ຕົກແຕ່ງໃໝ່ ເພີ່ມໃໝ່ ອັບເກຣດໃໝ່ ມັນເຮັດໃຫ້ແບບວ່າຮູ້ສຶກກວ້າງຂຶ້ນນະ. ຖ້າເຮົານັ່ງທາງຫຼັງນີ້ມັນທຶບໆ ເປີດປັບ ກວ້າງແບບນີ້ ນີ້ເປັນເບີດອາຍວິວແບບນີ້ເລີຍ ປະຢັດທີ່ສຸດໃນຄລາສເທົ່າທີ່ເຄີຍມີມາໃນຕະຫຼາດຕອນນີ້ເລີຍເນາະ. ສະບາຍດີທຸກຄົນ ສະບາຍດີເນາະ. ມື້ນີ້ມາພົບກັບສັກອີກແລ້ວເນາະ ກັບການຣີວິວລົດລຸ້ນໃໝ່ໆ. ມື້ນີ້ເຮົາໄດ້ມາຣີວິວກັບລົດໂຕໂຍຕ້າໂຄໂຣລາຄຣອສ 2024 ໂຕໃໝ່ເປັນໄຮບຣິດອີວີແລ້ວເດີໂຕນີ້ເນາະ. ຕົກແຕ່ງໃໝ່ ເພີ່ມໃໝ່ ອັບເກຣດໃໝ່ຈາກລຸ້ນເກົ່າຢ່າງຫຼວງຫຼາຍເລີຍເນາະ. ທີ່ສຳຄັນເນາະ ຂໍຢ້ຳລົດລຸ້ນນີ້ເປັນລົດທີ່ປະຢັດທີ່ສຸດໃນຄລາສເທົ່າທີ່ເຄີຍມີມາໃນຕະຫຼາດຕອນນີ້ເລີຍເນາະ ດ້ວຍອັດຕາການສິ້ນເປືອງພຽງແຕ່ 25 ເຖິງ 26 ກິໂລແມັດຕໍ່ລິດເທົ່ານັ້ນເນາະ. ເປັນຈັກແບບເອັດອີວີເນາະ ຈັກ 1.8 ລິດ ສະຫຼັບຂັບປ່ຽນກັບແບັດເຕີຣີທີ່ວ່າໃຊ້ຂັບຂີ່ແບບໄຟຟ້າພ້ອມເນາະ ສະຫຼັບກັນ. ແບັດເບິດໃຊ້ຈັກ ຈັກສາກກັບແບັດ ແບັດເຕັມໃຊ້ແບັດ. ເລີ່ມຈາກໄຟໜ້າ ໄຟໜ້ານີ້ກໍເປັນຕົວສາມດອກນີ້ ມັນປ່ຽນມາໃໝ່. ຖ້າໃຜເຄີຍເຫັນລຸ້ນເກົ່າ ຊິເຫັນວ່າລຸ້ນເກົ່າບໍ່ມີສາມດອກນີ້ເນາະ ເປັນແອວອີດີໝົດແລ້ວ. ແລະທີ່ສຳຄັນ ພວກໄຟລ້ຽວຕ່າງໆ ຊິເປັນແຖບແອວອີດີທີ່ເປັນແບບເລື່ອນ ປຶດ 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 ແບບລົດຫຼູທົ່ວໄປເຂົາມັກໃຊ້ກັນ. ລຸ້ນເກົ່າຈະເປັນມິບມັບ ມິບມັບ ແບບລຸ້ນເກົ່າ ອັນນີ້ມາແບບປຶດ ປຶດເນາະ ທັງໜ້າທັງຫຼັງພ້ອມເລີຍ ກໍມີໂປຣເຈັກເຕີແອວອີດີໃຫຍ່ເນາະ ມີໄຟຕັດໝອກຕົວນ້ອຍທັງໜ້າ ແລະທີ່ສຳຄັນ ກະຈັງໜ້າປ່ຽນໃຫ້ເບິ່ງແບບວ່າ ເຫັນບໍ່ ເບິ່ງແລ້ວມັນທັນສະໄໝນະ. ໂຕເກົ່າທີ່ຍັງເປັນລຸ້ນເປັນເສັ້ນ ເປັນເສັ້ນດຳໆເນາະ ເປັນລຽດໆ ມັນເບິ່ງຄືແບບໂອນໄປລະແນ່. ແລະທີ່ສຳຄັນ ກ້ອງ 360 ອົງສາ ພ້ອມເຊັນເຊີອ້ອມຄັນເນາະ ເຊັນເຊີໜ້າຢູ່ແບບນີ້ມີແລ້ວນີ້. ເພີ່ມລູກຫຼິ້ນເລັກໆນ້ອຍໆ ທີ່ໂຕເກົ່າບໍ່ມີ ກະຈັງໜ້າເປັນຄືແຂ້ວນ້ອຍໆເນາະ ອັນນີ້ເປັນແບບນີ້ນັ້ນເອງ. ຖ້າໃຜມັກຈັ່ງໃດກໍບອກກັນ. ສຳລັບສັກນີ້ ທຽບໃສ່ໂຕເກົ່ານີ້ ຮູ້ສຶກວ່າຕື່ນເຕັ້ນເນາະ ຄ້າຍໆວ່າ ເອີ ໂຕໂຍຕ້າມີອີ່ຫຍັງທີ່ເບິ່ງແບບ ຊິເປັນຍານນຳເຂົາແລ້ວວ່າຊັ້ນຊະ. ລໍ້ ມາເບິ່ງນຳກັນເນາະ ເປັນ 18 ນິ້ວອັນລອຍເນາະ ປັດເງົາ ໂຄມດຳປັດເງົາ ແລ້ວກະຢາງຂະໜາດ 225/50/18 ເນາະ ໂຕນີ້ສະປອດແນ່ນອນ. ນີ້ ກ້ອງ 360 ອົງສາ ແນ່ນອນ ມີແບບນີ້ ແນ່ ກ້ອງສ່ອງລົງພື້ນ ແນ່ ເວລາຂີ່. ທີ່ສຳຄັນມີເບີດອາຍວິວພ້ອມເດ້ເນາະ ຂີ່ໄປເປັນເບີດອາຍວິວ ເຫັນອ້ອມເລີຍ ສຳລັບເວລາຂີ່ຢູ່ໃນເມືອງຕ່າງໆ. ແລະອີກອັນໜຶ່ງ ຖ້າໃຜມາເຫັນຢູ່ກະຈົກທາງຂ້າງທາງໃນ ຊິເປັນຮູບຂອງເຊັນເຊີເຕືອນບ່ອນບລາຍສະປອດນັ້ນເອງ ເຊິ່ງວ່າລົດຫຼາຍລຸ້ນບໍ່ມີເດີ. ຫຼັງຄາໂຕນີ້ມີມາສຳລັບເສີມເດີ ມີບ່ອນແກະຂັນນັອດເຂົ້າໄປໄດ້ເລີຍ ບໍ່ຕ້ອງໄປເຈາະຫຼັງຄາ ເປັນລຸ້ນອີກແບບໜຶ່ງ ເປັນສ່ວນຫຼາຍກໍໜີບເນາະ. ອັນນີ້ມີຕົວເຈາະນີ້ ຮັບນ້ຳໜັກໄດ້ເຖິງ 60 ກິໂລກຣາມນະເນາະ. ບັດນີ້ທາງຫຼັງ ເຫັນວ່າຊິເພີ່ມໂຄຣມເຂົ້າໄປເນາະ ໂຄຣມເຫຼື້ອມໆ ເນັ້ນໂຄຣມ ເນັ້ນໂຄຣມ. ທາງຫຼັງຕາໄຟແອວອີດີຄົບເຊັດຄືເກົ່າແນ່ນອນ ແລະກະເພີ່ມນີ້ແຫຼະ ເອັດອີວີ ໂຕນີ້ ໂລໂກ້ໂຕນີ້ເນາະ ນີ້ຖືວ່າເປັນລຸ້ນໃໝ່ເດີ. ແມ່ນໃຜບໍ່ມີໂລໂກ້ໂຕນີ້ ແມ່ນຂີ່ລຸ້ນເກົ່າຢູ່. ແລ້ວກະກ້ອງມີໝົດເນາະ 360 ອົງສາ ທາງນີ້ກະມີ ທາງນີ້ກະມີ ແລ້ວກະເຊັນເຊີຫຼັງກະຍັງຄົບກັນຢູ່ເນາະ ມີໃຫ້ສີ່ຈຸດກັນເລີຍນະ ສີ່ຈຸດກັນເລີຍ. ກະເພີ່ມພວກເສັ້ນສາຍຕ່າງໆ ທີ່ມີການຕົບແຕ່ງໃຫ້ເບິ່ງຫຼູຫຼາຫຼາຍຂຶ້ນ ແລະທີ່ສຳຄັນ ທາງຫຼັງເນາະ ກະຍັງເປັນການເປີດແບບໄຟຟ້າເນາະ ກົດເອົາກະໄດ້ ເຕະກະໄດ້. ດຽວຊິໂຊໃຫ້ເບິ່ງເຕະນີ້ ອັນນີ້ກົດເນາະ ກົດເປີດແບບນີ້. ຊ່ອງທາງຫຼັງນັ້ນໃສ່ເຄື່ອງໄດ້ຫຼາຍ ແລະອັນນີ້ເປັນສິ່ງທີ່ສັກມັກໃນລົດລຸ້ນເອັດອີວີແລ້ວເນາະ ແຕ່ມາເປີດເບິ່ງກະຄືຍັງມີອັນນີ້ຢູ່ ຍັງມີລໍ້ສະກົວໃຫ້ຢູ່ ສະກົວໄວ້ ມີລໍ້ສຳຮອງໄວ້ ແລ້ວມັນອຸ່ນໃຈໃນການເດີນທາງ ກະຈັດໄປເນາະ ກັບເອັດອີວີຈາກໂຕໂຍຕ້າໂຕນີ້ ໂຄໂຣລາຄຣອສເນາະ. ມີອັນເປີດປິດ ມ່ານເປີດປິດເປັນແບບຮູດກຶບເນາະ ສຳລັບໃຜຢາກບັງ ນີ້ ໃຜບໍ່ຢາກບັງ ຂົນເຄື່ອງປຶບ ຂຶ້ນມາກະໄດ້. ກວ້າງຫຼາຍເນາະ ທາງຫຼັງຍັງກວ້າງຫຼາຍເດີເນາະ ແລ້ວກະໃສ່ເຄື່ອງໄດ້ຫຼາຍ. ທີ່ສຳຄັນກະຄືວ່າແຫຼະ ຖ້າຫິ້ວເຄື່ອງຢູ່ ມີຄລິກເນາະ ຄລິກເປີດ ຄລິກເຊັນເຊີນັ້ນເອງ ຄລິກປິດກະໄດ້ ແບບນີ້ກະໄດ້. ນີ້ ອອກມາ ຫຍັບອອກມາໜ້ອຍໜຶ່ງໄດ໋ ນີ້ ເຊິ່ງເປັນຄວາມສະດວກເລັກໆນ້ອຍໆ ທີ່ລົດລຸ້ນໃໝ່ມັນຄວນຊິມີນັ້ນເອງເນາະ. ເຊິ່ງໂຕໂຍຕ້າໂຄໂຣລາຄຣອສໂຕນີ້ກະມອບໃຫ້ທຸກຄົນໄດ້ໃນຫຼາຍອັນເນາະ. ບັດນີ້ດຽວເຮົາຊິໄປເບິ່ງວ່າທາງໃນລະບົບການຂັບຂີ່ ແລະ ຄວາມອຳນວຍຄວາມສະດວກພາຍໃນເປັນແນວໃດ. ຮັບຮອງວ່າຫຼູຫຼາກວ່າລຸ້ນເກົ່າເຕັມໆແນ່ນອນ. ເຈົ້າ ແລ້ວດຽວນີ້ພວກເຮົາກໍມານັ່ງຢູ່ທາງໃນດ້ານຫຼັງຂອງລົດ Toyota Corolla Cross HEV ຕົວໃໝ່ແລ້ວເນາະ. ແນ່ນອນ ເບາະແດງແບບນີ້ ສະປອດ ເພິ່ນວ່າໄດ້ແຮງບັນດານໃຈຈາກ Toyota Crown. ຖ້າໃຜຮູ້ Toyota Crown ຈະແມ່ນລົດລຸ້ນຫຼູສຸດຂອງ Toyota ເນາະ. ແລ້ວກະສ່ວນຫຼາຍສະໄໝແຕ່ກີ້ມັນຈະເປັນເບາະຜ້າ ແລະເພິ່ນຊິເຮັດສີແດງຈັ່ງຊີ້ແຫຼະ ວ່າສີຟ້າ ຮັບປະກັນໄດ້ເລີຍເນາະ. ເບາະໜັງເນາະ ເບາະໜັງ UPC ຫຼືວ່າເບາະທຽມນັ້ນເອງເນາະ ແຕ່ວ່າເປັນໜັງລຸ້ນດີແລ້ວເດີ ນັ່ງສະບາຍເນາະ ມີລະບາຍອາກາດ ມີແອຫຼັງໃຫ້ພ້ອມເນາະ. ລົດທຸກມື້ນີ້ ໂດຍສະເພາະຂີ່ຢູ່ໃນປະເທດລາວເຮົາ ມັນຕ້ອງມີເດ້ ຄັນໃດບໍ່ມີຕັດຄະແນນເລີຍເນາະ. ແລ້ວກະທີ່ສຳຄັນ ອັນນີ້ ໂຕນີ້ຄັກ ໂຕນີ້ຄັກ. ອັນນີ້ກໍຄືລົດບາງລຸ້ນນີ້ຫຼັງແຂງເລີຍ ແບບລົດກະບະນະ. ບາງລຸ້ນທີ່ເປັນລົດເກັງກໍຍັງບໍ່ມີ ແຕ່ອັນນີ້ເຮັດໄດ້ ເອື້ອຍລົງໄປໜ້ອຍໜຶ່ງ ສຳລັບຄົນນັ່ງຫຼັງ ເອື້ອຍລົງໄປໄດ້ ເພື່ອເວລານັ່ງທາງໄກ ກໍໄດ້ນັ່ງອີງສະບາຍໆເນາະ ບໍ່ຕັ້ງຫຼາຍ. ນີ້ ໂອ້ ແບບນີ້ນອນໄດ້ເລີຍ. ດຽວໄປເບິ່ງທາງໜ້າ ພ້ອມຟັງຊັນຕ່າງໆ ຢູ່ຕາມຈໍຕ່າງໆ ເພີ່ມຕື່ມອີກເນາະ. ຕອນນີ້ເຮົາສະຕາດຢູ່ນີ້ ສຽງນິ້ມແບບນີ້ແມ່ນຫຍັງ? ນີ້ແຫຼະສະເໜ່ຂອງ HEV ກໍຄືສະຕາດຢູ່ແບບນີ້ ໃຊ້ໄຟຟ້າເນາະ ບໍ່ເປືອງນ້ຳມັນ. ໃຜມັກຈອດລົດຖ້ານັດເບາະ ໄປຖ້າຜູ້ສາວ ໄປຖ້າຜູ້ບ່າວ ໄປຖ້າວຽກຖ້ານາຍ ບໍ່ສາມາດເຂົ້າໄປໃນອາຄານໄດ້ ໄປຈອດຖ້າຮັບລູກໄປຮອດກ່ອນໂມງ. ສັກນີ້ມັກແບບນີ້ ຈອດຕາກແອຖ້າເລີຍ. ຄົນຂັບທາງໜ້ານີ້ແນ່ນອນໄດ້ຄວາມເປັນສະປອດເນາະ ເບິ່ງເບາະກໍຮູ້ ເບາະແດງແບບນີ້ໄດ້ຄວາມເປັນສະປອດ. ນີ້ສຳຄັນກໍແມ່ນພວງມາໄລກໍຍັງເປັນໜັງຢູ່ເນາະ ໃຫ້ຄວາມສຳຜັດທີ່ດີ. ສິ່ງທີ່ເພິ່ນວ່າມາໃນລົດນີ້ກໍຄື Auto Brake Hold ນັ້ນເອງເນາະ ກໍຄືເວລາເຮົາຈອດແລ້ວມັນໂຮ ເຮົາດຶງໂຮໄວ້ ເຮົາບໍ່ຢາກປ່ຽນເກຍເນາະ ຢູ່ນີ້ຄືເກົ່າ. ແລ້ວກໍຍັງມີເບຣກໄຟຟ້າ ດຶງກົດໄດ້ ມີກົດຕ່າງໆເນາະ ແລ້ວກໍໂໝດຂັບຂີ່ ມີ Drive Mode ໃຫ້ເລືອກ ມີກັນລື່ນເນາະ ມີ EV Mode ຕ່າງໆ. ທີ່ສຳຄັນກະເພິ່ນເພີ່ມມາຕື່ມກະມີ Wireless Charge ເນາະ ສາມາດຊາດໄຮ້ສາຍໄດ້ຕັ້ງແຕ່ iPhone 8 ຂຶ້ນໄປ ແລະ Android ບາງລຸ້ນເດີ ອັນນີ້ເພິ່ນບອກວ່າບາງລຸ້ນເນາະ. ມີເຫັນໄດ້ແຕກຕ່າງຈາກລຸ້ນເກົ່າກໍຄືໜ້າຈໍເປັນ LED ເຕັມຈໍເລີຍເນາະ ເພີ່ມຈາກຂະໜາດນ້ອຍໆ ມາເປັນຂະໜາດ 12 ນິ້ວເນາະ ຕົວເກົ່ານ້ອຍກວ່ານີ້ເດີ. ແລະສຳລັບມິເຕີຕ່າງໆເນາະ ວັດລອກ ວັດລອບ ຄວບຄຸມໂໝດຕ່າງໆຂອງລົດນັ້ນເອງເນາະ ເປັນຟັງຊັນຫຼັກໃນການຂັບສຳລັບຄົນຂັບເນາະ. ແລະສຳລັບຈໍໂອດິໂອທີ່ຄວບຄຸມພວກຟັງຊັນຄວາມເພີດເພີນຕ່າງໆ ຢູ່ນີ້ເປັນ 10 ນິ້ວເນາະ ໃຫຍ່ຂຶ້ນກວ່າເກົ່າ ແລ້ວກະແຈ້ງໃສຂຶ້ນກວ່າເກົ່າ. ນອກຈາກນັ້ນກໍຍັງມີເພີ່ມພວກ voice command ຕ່າງໆ ກະໃຊ້ອອກຄຳສັ່ງດ້ວຍສຽງໄດ້ ພຽງແຕ່ກົດແລ້ວກະອອກຄຳສັ່ງໄດ້ເນາະ. ທີ່ສຳຄັນໃນລົດລຸ້ນນີ້ກໍຍັງແນ່ນອນ Toyota ບໍ່ເຄີຍຖິ້ມເລື່ອງຄວາມປອດໄພ ນັ້ນກໍຄື Toyota Safety Sense ນັ້ນເອງ. ກັນເຕືອນອອກນອກເລນ ກະເຕືອນການຕຳ ແລ້ວກະຍັງຮັກສາໄລຍະຫ່າງ ຄ້າຍໆກັບຂີ່ໄປນີ້ນະ. ຖ້າໃຜເຄີຍໃຊ້ລະບົບ Autopilot ເນາະ ຫຼືວ່າ Cruise Control ນັ້ນເອງ. ມີຫຼັງຄາ Panoramic Sunroof ຕົວນີ້ແມ່ນຕົວໃໝ່ເນາະ Panoramic ເຕັມເລີຍ ເຕັມຫຼັງຄາແບບນີ້ເລີຍ. ລຸ້ນເກົ່າຊິເປັນ Sunroof ແບບເປີດກຶກຂຶ້ນຊື່ໆເນາະ ລະບາຍລົມຊື່ໆ. ຕົວນີ້ສຳຄັນເດີ ສຳລັບລົດນ້ອຍໆເນາະ ຖ້າລົດຂະໜາດເຮົາມັນເປັນລົດຂະໜາດກາງເຖິງນ້ອຍຊີ້ ຖ້າມີຕົວນີ້ ມັນເຮັດໃຫ້ແບບວ່າຮູ້ສຶກກວ້າງຂຶ້ນນະ. ຖ້າເຮົານັ່ງທາງຫຼັງນີ້ມັນທຶບໆ ເປີດປັບ ກວ້າງແນ່ນອນເນາະ. ແລ້ວກະມີປຸ່ມກົດໄຟຕ່າງໆ ມີຢູ່ນີ້ໝົດເນາະ ຕາມປົກກະຕິເລີຍ. ແລ້ວກະປິດເປີດ Sunroof ຢູ່ນີ້ Close ແລະທີ່ສຳຄັນກໍຄືຮູ້ວ່າມັນເປັນກ້ອງ 360 ອົງສາ. ດຽວຊິກົດໄຟຖອຍເບິ່ງ ແລ້ວກໍຊິເຫັນເນາະ ປັບ ແບບນີ້ ນີ້ເປັນ Bird Eye View ແບບນີ້ເລີຍ ຄົບໝົດເລີຍ. ຢາກເບິ່ງ ກົດເລືອກເບິ່ງວິວຕ່າງໆ ເວລາຊິຖອຍ ຊິເຂົ້າຊອງຈອດແບບນີ້ສອງຂ້າງເນາະ ຊິເຂົ້າ ນີ້ແບບນີ້ເລີຍ. ແລ້ວກະຄວບຄຸມຟັງຊັນຕ່າງໆ ກໍຢູ່ນີ້ໝົດເນາະ. ຢ່າຟ້າວຈັບເບິ່ງກ່ອນ ເບາະໄຟຟ້າ ເບາະໄຟຟ້າ ເບາະໄຟຟ້າເດີ ຂຶ້ນລົງໜ້າຫຼັງ ແລ້ວກະຕັ້ງນອນເນາະ. ລົດ HEV ນະ ຂໍ້ສະດວກມັນຄືໃຊ້ແບັດກ່ອນເນາະ ໃຜຮູ້ກໍຄືໃຊ້ແບັດກ່ອນ ແບັດເບິດ ຫຼືວ່າເພີ່ມຄວາມໄວຂຶ້ນ ຈຶ່ງປ່ຽນເປັນນ້ຳມັນ. ສຳລັບໃຜທີ່ຢາກໄປຕ່າງແຂວງ ໄປທາງໄກ ຍັງຫວັ່ນໃຈກັບການວາງແຜນໃນການແວ່ຊາກ ແວ່ຫຍັງຕ່າງໆ ລົດໄຮບຣິດ ຫຼືວ່າລົດໄຮບຣິດ EV ແບບນີ້ນະ ກໍຊິຊ່ອຍຕອບສະໜອງພວກເຮົາໄດ້ເນາະ. ຕ້ອງບອກວ່າຕອນນີ້ໃຊ້ຈັກຢູ່ເດີ ໃຊ້ຈັກຢູ່ເນາະ ໃນຂະນະທີ່ຈັກເຮົາແລ່ນຢູ່ນີ້ ມັນກໍສາກແບັດ ສາກເຂົ້າໄປໃນແບັດເຕີຣີພ້ອມເນາະ. ນັ່ງຮູ້ສຶກຂັບສະດວກສະບາຍເນາະ ເພາະກໍເປັນລົດຂະໜາດພໍດີກັບໂຕສັກ ຂະໜາດນ້ອຍວ່າຊັ້ນຊະ. ແຕ່ວ່າຍັງກວ້າງສະບາຍ ແລ້ວກໍຄືວ່າຖ້າວ່າຮູ້ສຶກຄັບແຄບຫຍັງຕ່າງໆ ກໍສາມາດເປີດຊັນຣູຟເພື່ອໃຫ້ມັນເປີດພາໂນຣາມິກໄດ້ ໃຫ້ມັນກວ້າງ ເບິ່ງແຈ້ງ ເບິ່ງສະດວກໄດ້. ຕອນນີ້ຂີ່ໃນໂໝດອີໂຄເນາະ ດັ່ງທີ່ຮູ້ກັນ ເວລາຜ່ອນທຸກເທື່ອມີການສາກໄຟເຂົ້າໃນອັນແບັດເຕີຣີເນາະ. ນອກຈາກນັ້ນເວລາຢຽບເບຣກນີ້ແຮງສາກຫຼາຍເນາະ ກະຖ້າໃຜຮູ້ລະບົບໂຕນີ້ ລົດໄຟຟ້າກໍຊິເປັນກັນ ເວລາຢຽບເບຣກປຶບ ມັນຊິຄືນແບັດເຂົ້າສູ່ແບັດເຕີຣີໄດ້ເອງ. ນີ້ຄືກັນ ຈະວ່າໄປທາງພູນະ ລົງພູເກົ້າຫຼັກລະ ຢຽບເບຣກແລ່ນລົງພູນີ້ ຕົວແລ່ນສາກ ສາກ ສາກ. ຕອນນີ້ສັກຂີ່ຢູ່ 48 ກິໂລແມັດຕໍ່ຊົ່ວໂມງ ກໍຍັງແມ່ນໃຊ້ແບັດຢູ່ໃນນີ້ ໃຊ້ແບັດຢູ່ເດີ. ດຽວຊິລອງເບິ່ງວ່າຮອດ 50 ແລ້ວຊິປ່ຽນບໍ່ເນາະ ໃຫ້ຮູ້ໄປນຳກັນ ທົດລອງໄປນຳກັນ. 50 ປຶບ ປ່ຽນເປັນຈັກ ປ່ຽນເປັນຈັກເນາະ ປ່ຽນເປັນຈັກແລ້ວເດີ. ໃນລັກສະນະທີ່ປ່ຽນເປັນຈັກກັບແບັດນະ ບໍ່ໄດ້ຮູ້ສຶກເຖິງການກະຕຸກ ຫຼືຫຍັງເລີຍເນາະ. ປຶບປັບປຶບປັບ ສະມູດສຸດໆເລີຍໂຕນີ້. ໃຜທີ່ຢາກມີຄຳຖາມ ໂອ້ຍ ເວລາມັນຕັດ ຈັກມັນດັບ ມັນຫຍັງ ມັນເປັນຫຍັງບໍ່? ຄືຂີ່ຄືເກົ່າຕະຫຼອດເວລາເລີຍ. ບາດນີ້ເວລາຢຽບເບຣກປັບ ສາກແບັດເຂົ້າຈຸບໆໆໆ ແລ້ວກໍຂີ່ຢູ່ 40 ກິໂລແມັດຕໍ່ຊົ່ວໂມງ ຍັງເປັນແບັດຕໍ່ຢູ່. ອັນນີ້ເປັນໂໝດອີໂຄເນາະ ດຽວພວກເຮົາຊິໄປລອງໂໝດສະປອດນຳກັນ ວ່າຊິເປັນແນວໃດ. ດຽວນີ້ເຂົາເຈົ້າຊິບໍ່ໃສ່ວ່າສະປອດເນາະ ເຂົາຊິໃສ່ວ່າໂໝດພາວເວີນັ້ນເອງ. ມື້ນີ້ເຮົາບໍ່ໄດ້ມາເທສໃນການລອງພວງມາໄລເນາະ ແຕ່ກໍຍັງໄດ້ຢູ່ເນາະ. ຖືວ່າໂອເຄ ພວງມາໄລເນາະ ຖືວ່າເຮັດໄດ້ດີເລີຍສຳລັບໂຕໂຍຕ້າໂຕນີ້. ແຕ່ວ່າເຮົາລອງເບົາໆໃຫ້ເບິ່ງຊື່ເດີ ວ່າລົດມັນໂຍກມັນຫຍັງບໍ່ຊື່. ດຽວມື້ໜ້າຄັນເພິ່ນມີແບບເທສໄດຣຟໂຫດໆ ແລ້ວເຮົາຈຶ່ງໄປລອງກັນອີກເທື່ອໜຶ່ງເນາະ. ນີ້ ສຸດຍອດ ໄປລອງຂີ່ເດີ. ເປັນຈັ່ງໃດເນາະ ຫຼັງຈາກເບິ່ງການອ້ອມຄັນທັງນອກທັງໃນ ຟັງຊັນ ອອບຊັນຕ່າງໆແລ້ວ ຮູ້ສຶກຈັ່ງໃດກັບລົດຄັນນີ້ເນາະ? ສຳລັບສັກເດີ ເອົາແບບວ່າມາຂາຍລົດ ກໍຕ້ອງບອກວ່າຕ້ອງໄປລອງຈັບລອງບາຍຢູ່ສູນເນາະ ໄປທົດສອບ ໄປລອງຂີ່ ມັກບໍ່ມັກຄ່ອຍວ່າກັນ. ແຕ່ໂຕນີ້ເປັນໂຕທີ່ຄວນຊິມີໄວ້ໃນບ້ານແນ່ນອນ ບໍ່ວ່າຊິເປັນລົດເສີມຂອງບ້ານ ລົດຄັນທີສອງ ລົດຄັນທີສາມ ຫຼືເປັນລົດຄັນທຳອິດຂອງຄອບຄົວຍຸກໃໝ່ເນາະ ລົດຄັນທຳອິດຂອງໄວລຸ້ນທີ່ເລີ່ມໃຊ້ຊີວິດ ເພາະວ່າປະຢັດເນາະ ລາຄາຈັບຕ້ອງໄດ້ ມີທັງໄຟຟ້າ ແລະ ຈັກ. ສຳລັບໃຜທີ່ຢ້ານວ່າ ໂອ້ ໄຟຟ້າມັນຊິດີບໍ່ EV ເຕັມ 100 ມັນຊິດີບໍ່ ຍັງມີຄຳຖາມຢູ່ເນາະ. ແລ້ວຖ້າເປັນຈັກມັນຊິເປືອງນ້ຳມັນບໍ່ ຍັງມີຄຳຖາມໃນຫົວໃຈຢູ່. ໂຕນີ້ເອົາສອງຢ່າງມາປະສົມໃຫ້ທຸກຄົນໄດ້ທົດລອງໃຊ້ກັນ ໃຫ້ໄດ້ນຳໃຊ້ກັນເນາະ. ໂຕນີ້ HEV Toyota Cross ຄັນນີ້ຖືວ່າໃຫ້ເບິດ. ສັກລອງມາລະ ກະບໍ່ມີຄຳວ່າເສຍດາຍນະ ເຂົາເຈົ້າບໍ່ມີຄຳວ່າຮູ້ສຶກວ່າ ໂອ້ ເສຍດາຍເດ້ ບໍ່ມີອັນນີ້ ເສຍດາຍເດ້ ບໍ່ມີອັນນີ້ ເສຍດາຍເດ້ ບໍ່ມີອັນນີ້. ມັນມີເກືອບເບິດທຸກຢ່າງອີ່ຫຼີ. ທີ່ສຳຄັນ ໂຕໂຍຕ້າເນາະ ເປັນໜຶ່ງໃນໃຈຂອງຄົນລາວເຮົາມາຢູ່ແລ້ວໃນຫຼາຍໆປີ. ດັ່ງນັ້ນ ຮັບປະກັນໄດ້ວ່າ ຖ້າທ່ານເປີດໃຈໃຫ້ກັບລົດຄັນນີ້ ທ່ານຈະໄດ້ລົດທີ່ດີທີ່ສຸດຄັນໜຶ່ງໃນຄອບຄົວຂອງທ່ານແນ່ນອນ. ມາລອງຂັບຂີ່ນຳກັນເດີ ແລ້ວພົບກັນໃໝ່ທຣິບໜ້າ. Toyota Hybrid.